ສະບາຍດີທຸກຄົນ, ນ້ອງເອງມີຊື່ວ່າ ໃບບຸນ ພຸດທະສອນ ພູມວິໄລ Second Runner Up Miss Icon International 2025. ເປັນຄວາມສຸກເປີດຕົວ ໂດຍ ນັກສະແດງ ໂດຍ ຮູ້ສຶກວ່າມື້ນີ້ໄດ້ມາຮັບຊົມນ້ອງໆເນາະ ທີ່ເປັນຜູ້ເຂົ້າປະກວດໃນປີນີ້ ນ້ອງໆມີແຕ່ຄົນງາມໆເລີຍ ແລ້ວກະທີ່ພິເສດໄປນັ້ນກໍຄືປີນີ້ເພິ່ນໄດ້ເພີ່ມ ໄດ້ອັນໃຫ້ເຮົາໄດ້ຮັບຊົມນາງວັນນະຄະດີແຕ່ລະນາງເນາະ ແລ້ວເພິ່ນກະເຮັດຊຸດອອກມາໄດ້ງາມຫຼາຍ ຮູ້ສຶກວ່ານ້ອງໆມີເອກະລັກເປັນຂອງຕົວເອງ ແລ້ວກະຢາກເປັນກຳລັງໃຈໃຫ້ນ້ອງໆຜູ້ເຂົ້າປະກວດທຸກຄົນ ໃຫ້ທຸກຄົນສູ້ໆ ແລ້ວກະເຮັດອອກມາໃຫ້ເຕັມທີ່ທີ່ສຸດ. ເປັນໄງກັບເຮົາໄປປະກວດຢູ່ຕ່າງປະເທດເນຍ ຕຳແໜ່ງຮອງມາ ຊ່ວງນີ້ຮູ້ສຶກຈັ່ງໃດ ຖືວ່າກັບຄວາມສຳເລັດໃນຄັ້ງນີ້ຄັບ? ຍັງຮູ້ສຶກຕື່ນເຕັ້ນກັບຕຳແໜ່ງທີ່ໄດ້ມາຢູ່ເລີຍເນາະ ອ້າຍໆເອື້ອຍໆກໍຄືຊິໄດ້ຕິດຕາມນ້ອງມາຕັ້ງແຕ່ນ້ອຍໆ ອາດຈະໄດ້ເຫັນນ້ອງມາແຕ່ດົນເນາະ ກໍຄືນ້ອງຢືນຢັດໃນການທີ່ຈະເປັນແຮງບັນດານໃຈໃຫ້ແກ່ຄົນໂຕນ້ອຍທີ່ກ້າເຮັດຕາມຄວາມຝັນຂອງຕົວເອງ ນັ້ນກໍຄືເປັນນາງງາມ ນ້ອງຈະຖືກຄົນອື່ນເວົ້າຕະຫຼອດເນາະ ອຸ້ຍ ໂຕນ້ອຍເປັນນາງງາມບໍ່ໄດ້ດອກ ແຕ່ມື້ນີ້ນ້ອງຄິດວ່າຄວາມພະຍາຍາມທີ່ຜ່ານມາທີ່ນ້ອງໄດ້ເລີ່ມເຂົ້າວົງການຕັ້ງແຕ່ເລີ່ມເນາະ ມັນປະສົບຜົນສຳເລັດແລ້ວ ລະທຸກຄົນຍອມຮັບໃນໂຕນ້ອງ. ນ້ອງຮູ້ສຶກວ່າສິ່ງເຫຼົ່ານີ້ນ້ອງເຮັດສຳເລັດໃນການເປັນແຮງບັນດານໃຈໃຫ້ແກ່ຄົນໂຕນ້ອຍ ລະກະຢາກຈະບອກຄົນໂຕນ້ອຍທຸກຄົນວ່າ ຈົ່ງເຊື່ອໝັ້ນໃນຕົວເອງ ແລະ ກ້າຈະເຮັດຕາມຝັນຂອງຕົວເອງ ໂດຍບໍ່ໃຫ້ສຽງອ້ອມຂ້າງມາຈຳກັດຄວາມສາມາດທີ່ເຮົາມີຢູ່. ໂດຍ ຜົນງານເດ ຫຼັງຈາກທີ່ວ່າໄດ້ຮັບຜົນງານ ມີຫຍັງແດ່ໃຫ້ຕິດຕາມ? ໂດຍ ກະຝາກທຸກຄົນຕິດຕາມຜົນງານເລື້ອຍໆເນາະ ກະອາດຈະມີຖ່າຍໂຄສະນາ ຝາກທຸກຄົນຕິດຕາມຜົນງານນີ້ຜ່ານເພຈ Miss Icon International ແລ້ວກະເພຈ Elite Agency ລາວ. ໂດຍ ໂອເຄລະ ໂດຍ ຂອບໃຈຫຼາຍໆ. ລາວໂຮມອະສັງຫາລິມະຊັບ, ຫ້ອງເສື້ອ My Style, Men Founder, ຄຳເຜົ່າສ້າງໄດ້, The Barber ລາວ, Mister ລາວ, We Care ໂສມສະກັດເພື່ອສຸຂະພາບ.